ພື່ອເປັນການສະເຫຼີມສະຫຼອງ ແລະ ຫວນຄືນມູນເຊື້ອປະຫວັດຄວາມເປັນມາຂອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 64 ປີ, ໃນທ້າຍອາທິດທີ່ຜ່ານມານີ້, ສະຫະພັນແມ່ຍິງແຂວງຈຳປາສັກ ໄດ້ຈັດພິທີປາຖະກະຖາເລົ່າມູນເຊື້ອວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 64 ປີ ທີ່ສວນວັດທະນະທຳບັນດາເຜົ່າຫຼັກ 7 ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສີທົນ ແກ້ວພູວົງ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ມີທ່ານປະທານສະຫະພັນແມ່ຍິງແຂວງ, ຄະນະປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ, ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແມ່ ແລະ ເດັກ, ການນຳແມ່ຍິງແຂວງ, ພັນລະຍາການນຳແຂວງ, ສະມາຄົມນັກທຸລະກິດແຂວງ, ຄະນະຮາກຖານ, ໜ່ວຍສະຫະພັນແມ່ຍິງແຂວງ ພ້ອມດ້ວຍພະນັກງານບຳນານຂອງແມ່ຍິງອ້ອມຂ້າງແຂວງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານນາງ ບົວຄຳ ເສດຖາວັນໄຊ ຮອງປະທານສະຫະພັນແມ່ຍິງແຂວງຈຳປາສັກ ໄດ້ໃຫ້ກຽດຂຶ້ນປາຖະກະຖາເລົ່າມູນເຊື້ອວັນສ້າງຕັ້ງສະຫະພັນແມ່ຍິງລາວ 20 ກໍລະກົດ ຄົບຮອບ 64 ປີ ຄືນັບແຕ່ວັນທີ 20 ກໍລະກົດ 1955 ຫາວັນທີ 20 ກໍລະກົດ 2019 ເຊິ່ງທ່ານໄດ້ຍົກໃຫ້ເຫັນ ຕົ້ນກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວ ແລະ ຍົກໃຫ້ເຫັນໝາກຜົນຜົນງານການເຄື່ອນໄຫວຂອງການຈັດຕັ້ງຂອງແມ່ຍິງລາວບັນດາເຜົ່າ ທີ່ໄດ້ອຸທິດຕົນເພື່ອພາລະກິດຕໍ່ສູ້ປົດປ່ອຍຊາດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃນປີ 1893. ປະເທດເຮົາຕົກຢູ່ພາຍໃຕ້ແອງປົກຄອງຂອງຈັກກະພັດດາວເມືອງຂຶ້ນ. ພວກເຂົາໄດ້ເຂັ່ນຂ້າຮາວີປະຊາຊົນຢ່າງໂຫດຮ້າຍປ່າເຖື່ອນ. ປະຊາຊົນບໍ່ມີສິດ ບໍ່ມີສຽງ. ຍ້ອນແນວນັ້ນ, ປະຊາຊົນລາວຜູ້ຮັກຊາດ, ເວົ້າລວມເວົ້າສະເພາະກໍແມ່ນເອື້ອຍນ້ອງແມ່ຍິງລາວ ໄດ້ຄຽງຄູ່ກັບເພດຊາຍ ໂດຍສືບທອດມູນເຊື້ອອາດຫານ ບໍ່ຍອມຈຳນົນ, ຈຶ່ງພ້ອມກັນລຸກຂຶ້ນຕໍ່ສູ້ຕ້ານຈັກກະພັດຈົນໄດ້ຮັບໄຊຊະນະ. ໂດຍຈຸດປະສົງຂອງການປາຖະກະຖາເລົ່າມູນເຊື້ອ ວັນສ້າງຕັ້ງສະຫະພັນແມ່ຍິງລາວໃນຄັ້ງນີ້ ກໍເພື່ອເປັນການໂຄສະນາເຜີຍແຜ່, ສ້າງຈິດສຳນຶກໃຫ້ສະມາຊິກແມ່ຍິງຮັບຮູ້ ແລະ ເຂົ້າໃຈເຖິງປະຫວັດແຫ່ງການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວ, ພ້ອມທັງເປັນການເສີມຂະຫຍາຍຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວບັນດາເຜົ່າອີກດ້ວຍ.